ະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຈັບ ອັນນີ້ບໍ່ແມ່ນໄມເດີ ບໍ່ແມ່ນມາຮ້ອງເພງໃຫ້ພໍ່ແມ່ພີ່ນ້ອງຟັງ ມີແຕ່ວ່າຮ້ອງເພງໄດ້ ແຕ່ວ່າຮ້ອງເພງບໍ່ໄດ້. ມື້ນີ້ພໍ່ຕູ້ຈິມມີອອກລາຍການ ແມ່ນຢາກແບ່ງປັນວ່າ ຍາມນີ້ຢູ່ລັດຂ້າພະເຈົ້າ ແຕ່ວ່າຫຼາຍລັດມັນອາກາດຮ້ອນ ເພາະຈັ່ງຊັ້ນເລື່ອງງູ ແມງມຸມ ມົດ ອະຫຍັງມັນເຂົ້າ ຊິຄານເຂົ້າມາບ້ານເຮົາ. ແຕ່ວ່າວິທີງ່າຍໆ ຊິມາແນະນຳພໍ່ແມ່ພີ່ນ້ອງ ອັນນີ້ເຂົາເອີ້ນວ່າ repellent ຄວາມໝາຍວ່າໂຕນີ້ແປວ່າມັນຊິອອກສຽງ ໂອເຄ ພໍ່ແມ່ພີ່ນ້ອງ ຊິອອກສຽງ ເຫັນນະ ເຂົາເອີ້ນວ່າ sonic sound ໂຕນີ້ແຫຼະ ມັນທຸກໆ 10 ວິນາທີມັນກະດັງ. ໂອເຄ ອັນນີ້ໃຊ້ສຽບອັນໜຶ່ງ ເຫັນບໍ່ພໍ່ແມ່ພີ່ນ້ອງ ບໍ່ຕ້ອງໃຊ້ຖ່ານ. ອັນນີ້ມັນເປັນໂຊລາ ພໍ່ແມ່ພີ່ນ້ອງ ກໍມີແຕ່ສຽບຢູ່ບ່ອນນີ້ ເຫັນບໍ່ ປະມານ 10 ວິນາທີມັນກະດັງ ເຫັນບໍ່ພໍ່ແມ່ພີ່ນ້ອງ. ລາຄາບໍ່ແພງ 10 ອັນ ສັ່ງຈາກ Amazon ປະມານ 46 ດອນ ແຕ່ວ່າມັນມີ 10 ອັນ ອັນໜຶ່ງປະມານ 4 ດອນ 60 ບວກແທັກເຂົ້າມາກະ 4 ດອນປາຍ. ຕັ້ງແຕ່ຂ້າພະເຈົ້າໃຊ້ມາ ພໍ່ແມ່ພີ່ນ້ອງ ແຕ່ກີ້ນີ້ເຫັນງູມາໂຕສອງໂຕແຕ່ລະປີ ແຕ່ຕັ້ງແຕ່ໃຊ້ມາແລ້ວບໍ່ເຫັນລະ ພໍ່ແມ່ພີ່ນ້ອງ. ບາງຄົນເຂົາກໍໃຊ້ຫີນສົ້ມ ເຫັນບໍ່ ມັນດັງ 10 ວິນາທີ. ຫີນສົ້ມ ຫີນສົ້ມ ຖ້າງູມັນ ອັນຫຍັງກໍລອຍຜ່ານຫີນສົ້ມ ໜັງມັນຊິເປື່ອຍ. ອັນນີ້ຕາມເຂົາເວົ້າມາ ແຕ່ວ່າຂ້າພະເຈົ້າຄິດວ່າໃຊ້ວິທີນີ້ແປວ່າງ່າຍ ງ່າຍທີ່ສຸດ ແລ້ວກະລາຄາກະສົມຄວນ. ແປວ່າອັນໜຶ່ງສຽບປະມານ ມັນໄດ້ປະມານ 25 ຟຸດ ພໍ່ແມ່ພີ່ນ້ອງ. ເພາະຈັ່ງຊັ້ນ ຄືວ່າໃນອ້ອມບ້ານນີ້ ແປວ່າໃກ້ ສະເພາະໃກ້ບ່ອນກະລາເນາະ ຫຼືວ່າປັກຕູ ແປວ່າສຽບອັນໜຶ່ງ ແປວ່າບ້ານຫຼັງໜຶ່ງປະມານສຽບອັນນ່າ ສີ່ອັນ ຫ້າອັນກໍໄດ້ ເພາະວ່າມັນມາ 10 ອັນ ສຽບແຮງຫຼາຍກໍບໍ່ເຫັນວ່າຊິມີຫຍັງເສຍຫາຍ ພໍ່ແມ່ພີ່ນ້ອງ ມັນກຸ້ມໄດ້ດົນເຕີບ. ໂອເຄ ພໍ່ແມ່ພີ່ນ້ອງລອງເບິ່ງ ອັນນ່າ ຂ້າພະເຈົ້າບໍ່ ອັນນ່າ ໃຊ້ມາຫຼາຍປີ ມີຜົນປະໂຫຍດ ເພາະຈັ່ງຊັ້ນຂ້ອຍມາແນະນຳ ປີກາຍກໍແນະນຳແຕ່ລະປີອອກມາ ເພາະບາງຄົນເຂົາເຈົ້າຍັງບໍ່ໄດ້ຕິດຕາມ ຄົນໃດກໍໄດ້. ໂອເຄ ພໍ່ແມ່ພີ່ນ້ອງ ຂໍກະລຸນາແບ່ງປັນຄລິບໂຕນີ້ໃຫ້ຄົນອື່ນຮຽນຮູ້. ໂອເຄ ການຄວາມຮັກແພງກັນ. ໂອເຄ ຂອບໃຈ ພົບກັນໂອກາດໜ້າ ບາຍບາຍ.